ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນ ລາວ-ຫວຽດນາມ ຄັ້ງທີ 8 ໄດ້ໄຂຂຶ້ນໃນວັນທີ 16 ກໍລະກົດ 2026 ທີ່ໂຮງແຮມພູແມນ ແຂວງຫຼວງພະບາງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຫົວຂໍ້ ເພີ່ມທະວີການຮ່ວມມືທາງອາຍາລະຫວ່າງປະເທດ ເພື່ອສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະອາຊະຍາກຳໄຊເບີຢ່າງມີປະສິດທິຜົນ. ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ມີບັນດາສະຫາຍຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ບັນດາກົມ, ອົງການໄອຍະການປະຊາຊົນພາກ, ແຂວງ, ນະຄອນຫຼວງ, ອົງການໄອຍະການທະຫານລາວ-ຫວຽດນາມເຂົ້າຮ່ວມ. ໃນວາລະກອງປະຊຸມ, ສອງຝ່າຍໄດ້ຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດເນື້ອໃນຈິດໃຈຂອງກອງປະຊຸມອົງການໄອຍະການປະຊາຊົນທີ່ມີຊາຍແດນຕິດຈອດກັນຄັ້ງທີ 7 ທີ່ໄດ້ຈັດຂຶ້ນໃນປີ 2022 ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໂດຍໄດ້ຊີ້ໃຫ້ເຫັນຜົນສຳເລັດ, ຄວາມຫຍຸ້ງຍາກ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ໃນການສືບຕໍ່ເພີ່ມທະວີການຮ່ວມມື ໃນການຈັດຕັ້ງປະຕິບັດການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນ ທາງດ້ານກົດໝາຍໃນບັນຫາອາຍາ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມຄັ້ງນີ້ ທັງສອງຝ່າຍໄດ້ເຫັນດີເປັນເອກະພາບກັນບາງບັນຫາສຳຄັນດັ່ງນີ້. ກອງປະຊຸມຕີລາຄາສູງຕໍ່ຫົວຂໍ້ຂອງກອງປະຊຸມຄັ້ງທີ 8 ເຊິ່ງເຫັນວ່າເໝາະສົມກັບຄວາມຮຽກຮ້ອງຕ້ອງການຕົວຈິງ ໃນສະພາບການທີ່ອາຊະຍາກຳຂ້າມຊາດສືບຕໍ່ມີຄວາມສັບສົນຮຸນແຮງຂຶ້ນ, ໂດຍສະເພາະອາຊະຍາກຳໄຊເບີ, ການຫຼອກລວງຜ່ານອິນເຕີເນັດ, ການຈັດຕັ້ງການພະນັນອອນລາຍ, ການຟອກເງິນ, ການຊື້ຂາຍຂໍ້ມູນສ່ວນຕົວ ແລະ ການກະທຳຜິດທີ່ພົວພັນກັບຕ່າງປະເທດ. ກອງປະຊຸມຮັບຮູ້ ແລະ ຕີລາຄາສູງຕໍ່ຜົນການຈັດຕັ້ງປະຕິບັດບັນດາເນື້ອໃນທີ່ໄດ້ຕົກລົງເປັນເອກະພາບກັນໃນກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດລາວ-ຫວຽດນາມ ຄັ້ງທີ 7 ທີ່ໄດ້ຈັດຂຶ້ນຢູ່ນະຄອນຫຼວງຮ່າໂນ້ຍ ໃນເດືອນສິງຫາ ປີ 2022. ສອງຝ່າຍໄດ້ຮັກສາປະສິດທິຜົນຂອງກົນໄກການແລກປ່ຽນຂໍ້ມູນຂ່າວສານ, ການປະສານສົມທົບ, ການແກ້ໄຂຄະດີທີ່ມີລັກສະນະຂ້າມຊາດ, ການປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ. ກອງປະຊຸມເຫັນດີເປັນເອກະພາບໃນການສືບຕໍ່ເພີ່ມທະວີການຮ່ວມມືໃນການຈັດຕັ້ງປະຕິບັດການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍໃນບັນຫາອາຍາ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍສອດຄ່ອງກັບກົດໝາຍຂອງສອງປະເທດ, ຍົກສູງປະສິດທິຜົນໃນການຮັບ, ພິຈາລະນາ ແລະ ປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ. ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແບ່ງປັນປະສົບການທາງດ້ານວິຊາການໃນການຕ້ານ, ສະກັດກັ້ນອາຊະຍາກຳຂ້າມຊາດ, ໂດຍສະເພາະອາຊະຍາກຳໄຊເບີ, ປະສານສົມທົບໃນການພິສູດ, ເກັບຫຼັກຖານ, ຕິດຕາມຄົ້ນຫາຜູ້ກະທຳຜິດ ແລະ ກຳນົດຊັບສິນທີ່ໄດ້ມາຈາກການກະທຳຜິດ, ສືບຕໍ່ຊຸກຍູ້ຢ່າງແຂງແຮງໃນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການຫັນປ່ຽນດິຈິຕອນໃນການເຄື່ອນໄຫວຮ່ວມມືລະຫວ່າງຂະແໜງການໄອຍະການຂອງສອງປະເທດ. ເພີ່ມທະວີກົນໄກການແລກປ່ຽນຂໍ້ມູນຂ່າວສານໂດຍກົງ ລະຫວ່າງອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນ ເພື່ອທັນກັບສະພາບການ, ສະກັດກັ້ນ ແລະ ແກ້ໄຂອາຊະຍາກຳຂ້າມຊາດ, ໂດຍສະເພາະອາຊະຍາກຳໄຊເບີ. ກອງປະຊຸມຕີລາຄາສູງຕໍ່ບົດບາດຂອງລະບົບອົງການໄອຍະການທະຫານຂອງສອງປະເທດ ໃນວຽກງານການປະສານສົມທົບໃນການຕ້ານ, ສະກັດກັ້ນອາຊະຍາກຳຢູ່ບໍລິເວນຊາຍແດນ. ເຫັນດີເປັນເອກະພາບສືບຕໍ່ເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແບ່ງປັນປະສົບການ ແລະ ປະສານສົມທົບການຈັດຕັ້ງປະຕິບັດຄຳຮ້ອງຂໍການຮ່ວມມືທາງອາຍາຕາມກົດໝາຍ. ສົນທິສັນຍາ ແລະ ຂໍ້ຕົກລົງການຮ່ວມມືລະຫວ່າງສອງຝ່າຍ. ກອງປະຊຸມຢືນຢັນຄວາມຈຳເປັນທີ່ຈະຕ້ອງໄດ້ສືບຕໍ່ຮັກສາກົນໄກການຈັດກອງປະຊຸມອົງການໄອຍະການປະຊາຊົນ ບັນດາແຂວງທີ່ມີຊາຍແດນຕິດຈອດລາວ-ຫວຽດນາມ ໃຫ້ເປັນເວທີທີ່ສຳຄັນ ເພື່ອເພີ່ມທະວີການປະສານສົມທົບ, ແລກປ່ຽນປະສົບການ ແລະ ເສີມສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີພິເສດ ລະຫວ່າງຂະແໜງການໄອຍະການຂອງສອງປະເທດລາວ-ຫວຽດນາມ. ເຫັນດີເປັນເອກະພາບຈັດກອງປະຊຸມອົງການໄອຍະການປະຊາຊົນ ບັນດາແຂວງທີ່ມີຊາຍແດນຕິດຈອດຄັ້ງທີ 9 ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໃນປີ 2029. ກອງປະຊຸມເຫັນດີເປັນເອກະພາບໃຫ້ກົມຮ່ວມມືກັບຕ່າງປະເທດ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົມຮ່ວມມືສາກົນ ແລະ ການຮ່ວມມືທາງອາຍາ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນໜ່ວຍງານປະສານສົມທົບຫຼັກ ໃນການຈັດຕັ້ງປະຕິບັດເນື້ອໃນຕ່າງໆຂອງບົດບັນທຶກ, ສະໜັບສະໜູນອົງການໄອຍະການປະຊາຊົນບັນດາແຂວງ ແລະ ອົງການໄອຍະການທະຫານຂອງສອງປະເທດ ໃນຂະບວນການຈັດຕັ້ງປະຕິບັດກິດຈະກຳຮ່ວມມືມິດຕະພາບ ແລະ ການຮ່ວມມືທາງອາຍາ.